ເຜີຍແຜ່ວັດທະນະທຳຫວຽດນາມຜ່ານກາເຟ. ພວກເຮົາຮັບຮູ້ແລ້ວວ່າເມັດກາເຟຈາກດັກລັດໄດ້ປ່ຽນແປງຢ່າງໜ້າອັດສະຈັນ ຈາກພືດທີ່ໄດ້ສ້າງລາຍໄດ້ ກາຍມາເປັນມໍລະດົກທີ່ມີຊີວິດຊີວາຂອງຊາດ. ປັດຈຸບັນດ້ວຍຄວາມພາກພູມໃຈນັ້ນ, ເມັດກາເຟຈາກດິນແດນບາຊັນກຳລັງກ້າວອອກສູ່ໂລກເພື່ອຮັບພາລະກິດໃໝ່, ນັ້ນກໍຄືພາລະກິດທາງດ້ານການທູດ ແລະ ການເຜີຍແຜ່ລັກສະນະສະເພາະວັດທະນະທຳຫວຽດນາມ. ແນວທາງການບໍລິໂພກໃນລະດັບໂລກກຳລັງປ່ຽນແປງ, ຜູ້ບໍລິໂພກໃນປັດຈຸບັນບໍ່ໄດ້ສົນໃຈພຽງແຕ່ລາຄາ ຫຼື ປະລິມານການຜະລິດ, ແຕ່ຍັງຊອກຫາເລື່ອງລາວທີ່ຢູ່ເບື້ອງຫຼັງຂອງຈໍກາເຟ. ໃຜເປັນຜູ້ປູກ? ດິນແດນນັ້ນມີເອກະລັກຫຍັງ? ການເຮັດກາເຟດ້ວຍຄວາມຮັກ ແລະ ຄວາມພາກພູມໃຈໃນວັດທະນະທຳ ກຳລັງເປີດທາງໃໝ່ໃຫ້ແກ່ດັກລັກ ໃນການຕ້ອນຮັບນັກທ່ອງທ່ຽວໃຫ້ເຂົ້າມາສຳຜັດກັບວິຖີຊີວິດທ້ອງຖິ່ນຕື່ມອີກ. ບໍ່ແມ່ນພຽງແຕ່ການເດີນທາງມາຊົມວິວທິວທັດທົ່ວໄປ, ປັດຈຸບັນນັກທ່ອງທ່ຽວຕ່າງປະເທດຍັງໄດ້ເດີນທາງມາເຖິງໃຈກາງຂອງດັກລັດ ເພື່ອເຫັນດ້ວຍຕາຂອງຕົນເອງເຖິງຂະບວນການອັນຫຍຸ້ງຍາກ ກ່ອນຈະໄດ້ເມັດແກ້ວແຫ່ງດິນແດນບາຊັນ ມາຈາກສວນກາເຟໄປຈົນເຖິງລານຕາກ, ທຸກຂັ້ນຕອນທີ່ຊາວກະສິກອນລົງມືເຮັດໄດ້ມີຄວາມປານີດ, ລ້ວນແຕ່ກາຍເປັນປະສົບການທາງດ້ານວັດທະນະທຳອັນລ້ຳຄ່າທັງໝົດ. ນາງ ຊູລີ ບາວ ນັກທ່ອງທ່ຽວຈາກປະເທດອັງກິດໄດ້ກ່າວວ່າ, ການໄດ້ຢ້ຽມຊົມຕັ້ງແຕ່ສວນກາເຟໄປຈົນເຖິງບ່ອນຕາກ, ບ່ອນແປຮູບ ແລະ ອີກຫຼາຍຂັ້ນຕອນ ເຮັດໃຫ້ຂ້າພະເຈົ້າເຫັນວ່າ ການທີ່ຈະໄດ້ຮັບກາເຟດີໆໜຶ່ງຈອກນັ້ນ ຕ້ອງໄດ້ໃຊ້ແຮງງານ ແລະ ເວລາຫຼາຍພຽງໃດ. ແລະ ກໍຮູ້ສຶກໝັ້ນໃຈ ແລະ ສະບາຍໃຈຫຼາຍທີ່ໄດ້ດື່ມກາເຟຢູ່ທີ່ນີ້. ແນ່ນອນວ່າເມື່ອກັບໄປປະເທດ, ຂ້ອຍກໍຈະເລົ່າໃຫ້ກັບຄອບຄົວ ແລະ ໝູ່ເພື່ອນໄດ້ຟັງວ່າ ກາເຟຫວຽດນາມຖືກຜະລິດຂຶ້ນມາແນວໃດ. ດ້ວຍການປະສົມປະສານລະຫວ່າງພູມປັນຍາທ້ອງຖິ່ນ ແລະ ວິທະຍາສາດສະໄໝໃໝ່, ດັກລັດກຳລັງຄ່ອຍໆປ່ຽນຟາມກາເຟໃຫ້ກາຍເປັນແຫຼ່ງທ່ອງທ່ຽວກະສິກຳນິເວດໃນຮູບແບບ Farm to Cup ຫຼື ຈາກຟາມສູ່ຈອກ. ການປ່ຽນແປງນີ້ບໍ່ພຽງແຕ່ເປັນການຍົກລະດັບມູນຄ່າຂອງຜະລິດຕະພັນກະສິກຳ, ແຕ່ຍັງເປັນການປ່ຽນມຸມມອງຂອງນັກທ່ອງທ່ຽວຕ່າງປະເທດຕໍ່ກັບມູນຄ່າຂອງກາເຟຫວຽດນາມຢ່າງສິ້ນເຊີງ. ທ່ານ ຊິໂອໂນະ ທັດສຸຍະ ນັກທ່ອງທ່ຽວຈາກຍີ່ປຸ່ນ ໄດ້ກ່າວວ່າ, ແຕ່ກ່ອນຂ້າພະເຈົ້າບໍ່ເຂົ້າໃຈວ່າ ກ່ອນທີ່ຈະໄດ້ເມັດກາເຟເມັດໜຶ່ງນັ້ນ ຕ້ອງໄດ້ຜ່ານຂະບວນການຫຍັງແດ່. ດັ່ງນັ້ນ ເວລາດື່ມກາເຟ ຈຶ່ງຮູ້ສຶກວ່າລາຄາອາດຈະແພງເກີນໄປ. ແຕ່ດຽວນີ້ເມື່ອໄດ້ເຫັນວ່າຊາວກະສິກອນຫວຽດນາມຕ້ອງໄດ້ປູກ, ເກັບກ່ຽວ ແລະ ຜ່ານຫຼາຍຂັ້ນຕອນກວ່າທີ່ຈະກາຍມາເປັນເຄື່ອງດື່ມ, ຈຶ່ງເຫັນວ່າຄຸນຄ່າຂອງເມັດກາເຟຄວນໄດ້ຮັບການຍົກຍ້ອງຫຼາຍກວ່ານີ້. ທົວນີ້ໄດ້ເຮັດໃຫ້ຂ້າພະເຈົ້າຮັກເມັດກາເຟ ແລະ ວັດທະນະທຳຫວຽດນາມຫຼາຍຂຶ້ນ.